ສີ່ ຄັນແປ້ນປູ ອັນນີ້ມັນແຂງສອງ ໜາ 2 ເຊັນ ອັນນີ້ແມ່ນລະວະ ແມ່ນບໍ່? ໂອ້ ມັນບໍ່ແມ່ນແປ້ນປູ ມັນບາງ. ແປ້ນປູ 3 ເຊັນ. ແມ່ນ ແປ້ນປູ ເພາະວ່າເງິນສາວບຸນກໍເລີຍວ່າເອົາຊື້ໃຫ້ລາວນຳ ໄປໄວ້ໃຊ້ ສອບໜຶ່ງ 60 ພັນ. ແມ່ນຫຍັງລູກ? 240,000 ເຈົ້າທອນໃຫ້ຂ້ອຍ 10 ພັນ. ວ້າວ ເຮົາກໍມີຂ່າວດີຢູ່ເລັກໆນ້ອຍ ໆ. ແມ່ນບໍ່? ແມ່ນ ກໍຄືຖາມວ່າຊິຊື້ຕີນເສົາ ເຂົາເຈົ້າວ່າຊື້ແລ້ວ. ໂອ້ ຢາກເອົາສາຍໄຟເຂົ້າໃຫ້ເພິ່ນ ເຂົາເຈົ້າກໍເອົາແລ້ວເນາະ. ເຮົາກໍ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນກັບຊ່ອງສາວບຸນມາບ້ານເຮົາຄືເກົ່າພີ່ນ້ອງເອີຍ. ພໍ້ກັນຕອນນີ້ພີ່ນ້ອງກຳລັງວ່າຊິໄປເບິ່ງໄມ້ແປ້ນ ແປ້ນປູ ຊິມີຫຼືບໍ່ມີ ກໍໄປເບິ່ງນຳກັນ. ໄປເບິ່ງແປ້ນໃຫ້ວ່າມີຫຼືບໍ່ມີ ແລ້ວກໍຊິໄປຖາມເບິ່ງກ່ອນວ່າເພິ່ນຊິຂາຍແຜ່ນເທົ່າໃດ. ດຽວຊິໄປເບິ່ງ ນີ້ແຫຼະ ຄືຊິລ້ຽວທາງນີ້ແຫຼະພີ່ນ້ອງເນາະ. ເຂົ້າໄປເບິ່ງກ່ອນວ່າເພິ່ນຊິຂາຍແບບໃດ ເພິ່ນຖາມກັບບໍ່ຫຼ້າເພິ່ນ ລ້ຽວບໍ່? ລ້ຽວວ່າຊັ້ນເນາະ. ດຽວສະ ນີ້ແຫຼະ ປ້າ ຄຶ້ມຟ້າຄຶ້ມຝົນໄດ໋ພີ່ນ້ອງເອີຍ. ລ້ຽວໄປພີ້ ໄປໄດ້ບໍ່? ແລະສາຍໄຟມັນຕ່ຳແຮງ. ດຽວໄປເບິ່ງກັນ ເຮືອນເພິ່ນຢູ່ໝ່ອງໃດ. ດຽວໄປກັບບ່າວແກ້ວ ຢາກໄປຮູ້ວ່າລາຄາໄມ້ເພິ່ນແນວໃດ ດຽວຊິຖາມເພິ່ນນຳ. ໝາກລຳໄຍພີ່ນ້ອງ ໂອ້ ຄືມາດົກຄັກດົກແນ່. ຢູ່ໃສ? ໂອ້ ຖາມລາວເບິ່ງ ລາວວ່າເຮືອນ ບ່ອນໃດ? ດຽວໄປຖາມເບິ່ງເພິ່ນກ່ອນ. ເຂົ້ານີ້ຫວາ? ຢູ່ນີ້ບໍ່? ໄມ້ແປ້ນເພິ່ນ. ໂອ້ ອັນນີ້ບໍ່ຈັກ. ໄປ ລົງໄປເບິ່ງກ່ອນ ຖາມເບິ່ງໄມ້ແປ້ນ ທາງບ່າວແກ້ວ. ອໍ ໂດຍ ປ້າແກ້ວ ສະບາຍດີເດີ. ສະບາຍດີ. ໂດຍ ໂອ້ ໄມ້ ອັນນີ້ແປ້ນຝາບໍ່ນີ້? ແປ້ນປູ ແປ້ນປູກໍໄດ້ ແປ້ນຝາກໍໄດ້. ບໍ່ ມັນບາງ. ມີເທົ່ານີ້ບໍ່? ແມ່ນ. ໂອ້ ອັນນີ້ມັນເປັນແປ້ນຝາ ແປ້ນແອ້ມ. ຄັນແປ້ນປູມັນຊິໜາກວ່ານີ້ເດ້. ອັນນີ້ມັນມີແຕ່ ນີ້ແປ້ນປູມັນຊິສ່ຳສອງແຜ່ນ ມັນຊິແຂງສີ່ ຄັນແປ້ນປູ. ອັນນີ້ມັນແຂງສອງ ໜາ 2 ເຊັນ ອັນນີ້ແມ່ນລະວະ ແມ່ນບໍ່? 2 ເຊັນ. ໂອ້ ມັນບໍ່ແມ່ນແປ້ນປູ ມັນບາງ. ແປ້ນປູ 3 ເຊັນ. ແມ່ນ ແປ້ນປູມັນຊິລື່ນນີ້. ຢາກໄດ້ແປ້ນປູ. ຊາວບ້ານຫວາ? ມີແຕ່ແປ້ນອັນນີ້. ເປັນໄມ້ເສັ້ນໄມ້ຫຍັງ ເຈົ້າບໍ່ໄດ້ເຮັດຂາຍຕິ? ຍັງເຮັດບໍ່ແລ້ວ. ໂອ້ ຍັງເຮັດບໍ່ແລ້ວ. ສະເພາະໄມ້ນີ້ມີສ່ຳນີ້ເນາະ. ແຜ່ນເທົ່າໃດອັນນີ້ ແປ້ນຝານີ້? 80. ໂອ້ 80. ເຮົາຢາກໄດ້ແປ້ນປູ. ດຽວໄປຫາເບິ່ງບ່ອນໃໝ່ກ່ອນເນາະ ບ່າວຫຼ້າ ບ່າວແກ້ວເນາະ. ເຫັນບ່າວຫຼ້າລາວວ່າມີແປ້ນປູກໍມີລາວວ່າ. ອັນນີ້ມັນເປັນແປ້ນແອ້ມເຮືອນນີ້ ແອ້ມຝານີ້ ມັນບາງໄປເຮັດແປ້ນປູບໍ່ໄດ້. ເວລາເຮົາຍ່າງແລ້ວຢ້ານມັນແຕກ ມັນບາງຫຼາຍ. ແປ້ນແອ້ມເລີຍ. ຫື? ບໍ່ ແປ້ນແອ້ມນະ ງົບຍັງບໍ່ມາ. ງົບມາແຕ່ແປ້ນປູ. ເອົາແປ້ນນີ້ໄປປູກໍບໍ່ໄດ້ບໍ່? ບໍ່ ມັນບາງ. ມັນໄດ້ຢູ່ ເວລາເຮົາຂຶ້ນເຮົາລົງແຫຼະ ມັນຢາກແຕກເນາະ. ບໍ່ເປັນຫຍັງ ຂອບໃຈຫຼາຍໆເດີ. ໂດຍ ແປ້ນປູມັນຊິໜາກວ່ານີ້ໜ້ອຍໜຶ່ງເນາະ ບ່າວແກ້ວເນາະ. ໂດຍ. ໂອເຄ ສາ ຂອບໃຈຫຼາຍໆເນາະ. ມາເບິ່ງອັນ ວ້າຍ ເປັນຕາແພງແທ້ ຜູ້ຍິງຫຼືຜູ້ຊາຍນີ້? ຜູ້ຊາຍ. ໂອ້ ຄົນລະວ່າຜູ້ຍິງ. ເອົາ ຫຍັບເດີຫຼ້າເດີ. ໄປຊະບ່າວແກ້ວ. ໄປ ເອົາໄປຫຍັງກະໂປະຫັ້ນນະ? ໂອ້ ພຸ້ນ ສຽງອີ່ຫຍັງມາ ໄປໄດ້ ຢ້ານໄດ້ຂ້ອຍ. ໄປ ວ່າຊິມາຊື້ອັນແປ້ນຝາເພິ່ນພີ່ນ້ອງເອີຍ. ອັນນ່າແປ້ນປູເພິ່ນ ມັນມີແຕ່ແປ້ນຝາເນາະ. ໄປ ດຽວເຮົາກັບໄປຄືນໄປທາງເຮືອນບ່າວແກ້ວກ່ອນບັດນີ້ເນາະ. ບ່າວແກ້ວ ອັນບໍ່ໄດ້ຖ່ານນະ. ເອີ ໄປພຸ້ນລະ. ໂອ້ ດຽວຊິໄປເບິ່ງຖ່ານໄປໃຫ້ນ້ອງອາເບີຍກ່ອນ. ມື້ນີ້ພາມາເລາະເບິ່ງໄມ້ພີ່ນ້ອງ ມັນບໍ່ມີນຳນີ້ ກະມີແຕ່ເຮົາຊິໃຫ້ທາງເຂົາເຈົ້ານັ້ນໃຫ້ໃໝ່. ໂອ້ ແປ້ນຫຍັງຊະຄືຫຼາຍແທ້ອັນນີ້ ເຂົາເຈົ້າບໍ່ຂາຍ. ໂອ້ຍ ແປ້ນນີ້ແປ້ນເກົ່າອີ່ຫຼີ ອັນນີ້ແປ້ນເຮືອນເກົ່າເຮົາ. ດຽວເຮົາຊິໄປນຳໄປເບິ່ງຖ່ານກ່ອນ ທາງເອື້ອຍເພິ່ນໃຫ້ສະບຸນຊື້ຖ່ານໃຫ້ນ້ອງອາເບີຍ ກໍເລີຍຊິໄປເບິ່ງເລີຍເນາະ. ມາເບິ່ງຖ່ານເລີຍ ຊິຊື້ຖ່ານໄປໃຫ້ອັນ ຈັບເດີຫຼ້າເດີ. ສອບໜຶ່ງ 60 ພັນເພິ່ນວ່າ. ມີແຕ່ສອບໃຫຍ່ ບ້ານເຮົາເພິ່ນມີແຕ່ສອບນ້ອຍ. ໂອ້ ປະຕູປະ ໂອ້ ຕົ້ນໝາກມ່ວງລາວ. ເອົາ ເລືອກເອົາ ເລືອກເອົາກັນ. ເອົາໂຕນີ້ໄດ້ສອບ ມັນຄືຍັງໃໝ່ແດ່. ແມ່ນ ເອົາສີ່ສອບ. ງາມຢູ່ເດ້ນີ້. ເບິ່ງ ເອົາສີ່ສອບ. ດຽວຊິ ເອົາຈັກສອບ? ເອົາສີ່ ເອົາແຖວທາງໃນພີ້. ໂດຍ ກະສອບມັນຄືຊິຍັງໃໝ່ແດ່ຊັ້ນດອກ. ເອົາ ໄດ້ບໍ່? ລາວບໍ່ເຄີຍຖອຍ ລາວບໍ່ເຄີຍເຂົ້າປ່ອງນ້ອຍ. ອັນນັ້ນກໍໄປໃສກໍໄປນຳໃນຫາງບ່າວແກ້ວ. ເອົາທັງອັນນີ້ແຫຼະ. ໄຂທ້າຍກ່ອນ ໄຂທ້າຍກ່ອນ ໄຂທ້າຍກ່ອນ. ໂອເຄ ຫຍັບໄດ້ລະ ຫຍັບ ຫຍັບ ຫຍັບ. ໂອເຄ ເອົາ ມາຍົກນຳກັນ ຫາມນຳກັນລະວ່າ. ທາງເອື້ອຍເພິ່ນໃຫ້ສະບຸນຊື້ຖ່ານໃຫ້ນ້ອງອາເບີຍ. ພໍດີສະບຸນກໍຊິເອົາເງິນນັ້ນຂອງແມ່ໜູຄຳສອນຊື້ໃຫ້ບ່າວແກ້ວສອບໜຶ່ງ ເພາະວ່າແມ່ລາວ ເພາະວ່າເງິນສະບຸນກໍເລີຍວ່າເອົາຊື້ໃຫ້ລາວນຳ ໄປໄວ້ໃຊ້. ສອບໜຶ່ງ 60 ພັນພີ່ນ້ອງ ສີ່ ຫົກ 24 ເນາະ. ດຽວສະບຸນຊິ ຂອງນ້ອງອາເບີຍນີ້ສາມສອບ ເປັນທາງເອື້ອຍພອນເພິ່ນໃຫ້ສະບຸນຊື້ໃຫ້ ເພາະວ່າເພິ່ນຊິແຕ່ງຄົວໃຫ້ທາງນ້ອງອາເບີຍ. ຮູ້ຈັກນ້ອງອາເບີຍບໍ່? ຮະ? ນ້ອງອາເບີຍ ນ້ອງອາເບີຍ ບໍ່ຮູ້ຄືວ່າ ຮູ້ແລ້ວເນາະ. ເວລາສະດວກນີ້ນະ ທາງໄປ ບັກເຂົາເຈົ້າໄປຂາຍເປັນກິໂລ. ແມ່ນຫຍັງລູກ? ໂອ້ ຕົ້ນບັກລຳໄຍນະ ຄືມາດົກຄັກດົກແນ່ເນາະ. ໂອ້ຍ ອາດິວເອີຍ ຮ້ອນແດດລູກເອີຍ. ເທົ່າໃດ? ຈັກແສນ? ພໍດີ ສີ່ ຫົກ 24 ບໍ່? ແມ່ນບໍ່? 240,000. ມີໂທລະສັບບໍ່? ຮະ? 240,000 ສີ່ ຫົກ ສອງ 60 ແມ່ນບໍ່? ແມ່ນ. ຫົກ ສີ່ 24 240,000 ເຈົ້າທອນໃຫ້ຂ້ອຍ 10 ພັນ. ວ້າໂທ້ ເບິ່ງແດ່ບ່າວແກ້ວ. ໂດຍ. ເບິ່ງແດ່ ຊ່າງຄັກແນ່ແທ້ອັນນີ້. ດົກຄັກເນາະ. ໂອ້ຍ ເປັນຕາສະອອນນະ ເປັນຕາສະອອນ ໝາກລຳໄຍ. ແມ່ນ ໄມ້ຕອກ ດຽວເຮົາຈັ່ງໄປສັ່ງເອົາເນາະ. ໂດຍ. ສັ່ງເອົາອັນ ສັ່ງນຳພໍ່ຊິງຫັ້ນນະ ບ່ອນເຈົ້າເຄີຍສັ່ງຫັ້ນແຫຼະ. ແມ່ນ. ເຮັດຈັ່ງໃດມັນບໍ່ມີ. ໂດຍ. ພຸ້ນລະຂອງອັນ ແຕ່ຢູ່ນີ້ກໍມີຄືກັນ ແຕ່ແຜ່ນລະແສນກໍບໍ່ໄຫວ. ມັນເປັນແປ້ນປູບໍ່? ແມ່ນ. ໂອ້ ເຂົາເຈົ້າບໍ່ຫຼຸດບໍ່? ບໍ່. ອໍ ໄປເບິ່ງແລ້ວມື້ນັ້ນ. ຂະໜາດໄມ້ສີ່ແປກກໍຍັງແຜ່ນລະ ໂຕລະແສນແລ້ວເນາະ. ແບບເຂົາຊື້ຕໍ່ເດ້ນີ້ນະ. ແມ່ນ ເຂົາວ່າຊື້ກໍແສນໜຶ່ງ. ອໍ ແຕ່ວ່າອັນ ແຕ່ວ່າແປ້ນປູທີ່ເຈົ້າສັ່ງ ອັນບ່າວຫຼ້າສັ່ງມາໃຫ້ອາເບີຍນະ 80 ເນາະ ລາວເວົ້າເນາະ. ແມ່ນ. ດຽວຊິສັ່ງເອົານຳຫັ້ນແຫຼະ ໃຫ້ທາງອັນສັ່ງນຳລາວກ່ອນ. ໄປຊະ ພໍ່ແກ້ວ ຂຶ້ນລົດ. ໄປ. ບໍ່ໄດ້ແປ້ນກໍໄດ້ຖ່ານນີ້ແຫຼະ ເມືອໃຊ້. ຂອບໃຈເດີ. ໂດຍ ໄປ ທອນພີ່ນ້ອງ ສອງ ໃຫ້ ຢູທູບບໍ່? ໂດຍ ແມ່ນແລ້ວ ຖ່າຍລົງຢູທູບ. ຕິດຕາມ. ຮະ? ຊ່ອງໃດ? ຕິດຕາມ. ສາວບຸນມາບ້ານເຮົາເດີ. ສາວບຸນມາ. ໂດຍ ຂອບໃຈຫຼາຍໆເດີ. ໂດຍ ດຽວເຈົ້າແບກເອົາຂອງເຈົ້າລົງກ່ອນ ຂ້ອຍ ບໍ່ໄດ້ໄມ້ ກໍເລີຍເອົາຖ່ານມາໃຫ້ລາວ. ເອົາແຕ່ຂອງເຈົ້າກ່ອນ ດຽວຂອງນ້ອງອາເບີຍແລ້ວຈັ່ງໃຫ້ລາວມາເອົາ. ລົງມາລູກ ເຈົ້າກະ ໄປຊິໄດ້ກໍໄປນຳ. ບໍ່ລົງບໍ່? ລົງໄດ້ບໍ່? ມາ ຂ້ອຍໂຈມລົງ. ອ້າວ ໄປບາດນີ້ ໂອ້ ໄປ ໂອ້ ໄປຊິໄດ້ກໍໄປນຳກົ້ນ. ຊື້ຖ່ານໃຫ້ລາວສອບໜຶ່ງ ທາງສະບຸນກໍໄດ້. ຊື້ ໂອ້ຍ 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 ເອົາ ເອົາ ເອົາ. ອ້າວ ອ້າວ ສະບາຍດີ ທັງພໍ່ສັນຍາ ທັງ ອ້າວ ສະບາຍດີ ສະບາຍດີ ໂອ້ຍ ສະບາຍດີຫຼາຍໆ. ວ່າໄປເບິ່ງໄມ້ແປ້ນ. ໄປເບິ່ງແປ້ນ ມັນມີແຕ່ແປ້ນຝາ ແລະແປ້ນປູບໍ່ມີ. ຢາກໄດ້ແປ້ນປູບໍ່ເອື້ອຍ? ໂດຍ. ໂອ້ ທາງອ້າຍແກ້ວເພິ່ນຂ່າວດີມາເລື້ອຍໆເນາະ. ວ່າຊິໄປຊື້ມາໃຫ້ເພິ່ນນີ້ແຫຼະ. ດີໃຈບໍ່ອ້າຍ? ໂດຍ. ດີໃຈເນາະ. ກໍເລີຍບໍ່ໄດ້ແປ້ນ ເລີຍເອົາຖ່ານໃຫ້ລາວ. ໂອ້ ອັນແທນເປັນແປ້ນເນາະ. ແມ່ນ. ໂອ້ ແມ່ນ ເຮົາກໍຂອບອົກຂອບໃຈນຳຜູ້ໃຫຍ່ເພິ່ນ ໂດຍ ທີ່ຊ່ວຍເຫຼືອອ້າຍແກ້ວ ພີ່ນ້ອງ. ໂດຍ. ທາງເຮົາກໍມີຂ່າວດີຢູ່ເລັກໆນ້ອຍໆ. ແມ່ນບໍ່? ແມ່ນ ກໍຄືຖາມວ່າຊິຊື້ຕີນເສົາ ເຂົາເຈົ້າວ່າຊື້ແລ້ວ. ໂອ້ ຢາກເອົາສາຍໄຟເຂົ້າໃຫ້ເພິ່ນ ເຂົາເຈົ້າກໍເອົາແລ້ວເນາະ. ເຮົາກໍບໍ່ຮູ້ແນວຊິເຮັດ ກໍຊິເອົາໄມ້ສີ່ແປດໄປຊະ. ແມ່ນ ແມ່ນ ໂອ້ຍ ຍັງເຮືອນເພື່ອຊິແລ້ວຫຼັງໜຶ່ງ ມີຫຼາຍແນວ. ແມ່ນ ໂດຍ ກໍຄືວ່າຊິເອົາໄມ້ສີ່ແປດ. ໂດຍ ໂດຍ ໂດຍ. ໄປຊື້ຢູ່ໃສລູກ? ເຖິງວ່າໄດ້ບໍ່ຫຼາຍ ເຮົາກໍເອົາດຳ 10 20 ໂຕນີ້ແຫຼະເນາະ. ໂດຍ ເອົາສ່ຳ ຫຼືວ່າສີ່ຫ້າໂຕ. ເອົາສ່ຳເງິນເຮົາພໍ ເອົາສ່ຳເງິນເຮົາພໍ. ແມ່ນ ສ່ຳເງິນເຮົາພໍ ໂດຍ ພີ່ນ້ອງເອີຍ. ເອົາສ່ຳເງິນເຮົາພໍຫັ້ນແຫຼະ ເພາະວ່າຄັນເຮົາຊິຊື້ເກີນເງິນ ກໍເຮົາຊິໄດ້ຈົກເງິນເຮົາໃສ່. ແມ່ນ. ແມ່ນ. ຄັນຊິຈົກເງິນເຮົາໃສ່ ເຮົາກໍບໍ່ມີເງິນບາດນີ້. ໂດຍ ແມ່ນ. ເອົາສ່ຳງົບຂອງເຮົາພໍຫັ້ນແຫຼະ. ກໍເລີຍວ່າ ເດີນທາງມາກໍ ໂອ້ຍ ເປັນຈັ່ງໃດຫົນທາງ? ຝົນໄຫຼຢູ່. ບໍ່ແມ່ນບໍ່? ໂດຍ ເມືອວຽກສອງສາມມື້. ເພາະວ່າອັນເຂົາເຈົ້າເຮັດບຸນບາດ. ກໍເລີຍເມືອ. ໂດຍ. ຢູ່ສອງຄົນກັບລູກກັບເມຍເນາະ ກໍເລີຍວ່າໄປຊ່ວຍເພິ່ນ. ສອງຄົນບໍ່? ເອົາ ເອົາ ໄປອັນຄຸຍທຸລະກ່ອນເດີ. ໂດຍ ໂອເຄ ໂອເຄ ວ່າສັນຍາ. ໂດຍ ໂດຍ ໂດຍ. ເພິ່ນກິນເຂົ້າຫຼືຍັງ? ແມ່ນຫຍັງ? ຍັງບໍ່ໄດ້ຖາມເພິ່ນກິນເຂົ້າແລ້ວບໍ່? ໂອ້ ເອົາ ບໍ່ຍາກດອກ ເພິ່ນບໍ່ທັນກິນ ແຕ່ເພິ່ນກໍມາກິນເນາະ. ໂດຍ. ສອບໜຶ່ງ 60 ພັນ ກໍເລີຍວ່າ ໂດຍ ກໍເລີຍວ່າຊື້ມາພໍໄດ້ໃຫ້ເຈົ້າ ບັດເວລາເຮົາປີ້ງ ເຮົາຈີ່ ເຮົາແຖມກັບອັນນີ້ນະ. ພໍດີຂ້ອຍກໍເອົາເງິນແມ່ລາວ ຜູ້ທີ່ຂ້ອຍຊື້ໄຂ່ໃຫ້ ແລ້ວກໍວ່າຊື້ໃຫ້ເຂົາກ່ອນວ່າ ເພາະວ່າຂອງນ້ອງອາເບີຍພັດຜູ້ໃຫຍ່ຜູ້ໜຶ່ງເດ້ ອັນນີ້ກໍເລີຍເອົາຂອງແມ່ລາວຊື້ໃຫ້ເຈົ້າເນາະ. ປາໂຕ ສຽງຫຍັງຫັ້ນນະ? ສຽງຫຍັງອະດິວນະ? ສຽງອີຫຍັງລູກ? ວ້າຍ ເຊິ່ງເປັນຕາຢ້ານແທ້ບັດນີ້. ຟ້າຮ້ອງ ໂອ້ຍ ເບິ່ງ ຂ້ອຍກໍຫາປິດໄວ້ແລ້ວ ຂ້ອຍກໍໄດ້ຟ້າຮ້ອງຟ້າດັງເນາະ. ຂ້ອຍຄືກັນແຫຼະ ຂ້ອຍຢ້ານ ເຫັນບໍ່ ອາເບີຍມາພີ້ຫັ້ນ ບໍ່ປິດໂທລະສັບ ຂ້ອຍໄລ່ເພິ່ນບໍ່ ໂອ້ຍ ໜີແມ ອາເບີຍ ຢ້ານເດ້ ໄປແລ້ວ ເອື້ອຍຢ້ານ. ອີຫຍັງ ສະປອນເຊີບໍ່? ໂອ້ ໂອ້ ບັດນີ້ ເອົ້າ ຜູ້ນ້ອງໄດ້ກິນຫຍັງ ຜູ້ອ້າຍ ບໍ່ທັນໄດ້ໄປໃສ ນ້ອງມາບອກກ່ອນ. ສະປອນ ເພິ່ນກໍມາຫາຂ້ອຍກ່ອນ. ວ່າລອງບໍ່ລອງອ້າຍກ່ອນບໍ່ ບໍ່ ເພິ່ນບອກ. ແຈ້ງນຳໃຜກໍໄດ້ເນາະ. ໂດຍ. ເອົາດີເຂົ້າມາເລື້ອຍໆ. ທັນໄດ້ກິນ ເອົາ ໃຫ້ພໍ່ຊີມກ່ອນ ຢ້ານເບື່ອ. ໃຫ້ລູກກິນໂລດລູກ ພໍ່ມັນຊິເບື່ອຫັ້ນ. ນ້ຳມະພ້າວ. ແລ້ວ ກະສອບມັນຊິລົ້ມລູກ. ກະສອບຖ່ານຫັ້ນ ເອົາ ຢ່າເອົາໄປໄວ້ໃກ້ເດ້ ເທື່ອມັນແຕກໃສ່ແລ້ວຢ້ານມັນຕິດໄຟໄດ໋. ເອົາໄວ້ຂ້າງນັ້ນ ນີ້ເອົາໄວ້ຂ້າງນີ້ ມັນປຽກ ນີ້ໄວ້ຂ້າງນີ້. ຢູ່ໃນຫ້ອງສົ້ນຟືນຫັ້ນເດແມ່. ມັນປຽກແລ້ວມັນສຸ່ມ ມັນຕິດຍາກ. ເບິ່ງຖ່ານໂຕນີ້ ມັນສຸ່ມຈົນດັງ ມັນຢ່າໄປພຸ້ນເດ້ ມັນຮົ່ວເດ້ ມັນຮົ່ວໃສ່ແລ້ວມັນຕົກຈັ່ງໃດ. ນັ້ນແຫຼະ. ອັນນີ້ມັນບໍ່ຮົ່ວເດ້ ມັນບໍ່ຮົ່ວ. ເຂົາເຈົ້າຂາຍເປັນກິໂລກໍ 1,900 ເດ້ ຂ້ອຍຖາມນະ. ມັນແພງແລ້ວບໍ່ດຽວນີ້ເນາະ? ແມ່ນ. ກິນໃຫ້ໝົດກ່ອນນະ. ພຸ້ນນະ. ແມ່ຫັ້ນເດ້ ໄດ້ຂອງເອງແລ້ວຍັງຢາກກິນຂອງເຂົາ. ຍາດກັນເດີບັດນີ້ເດີ. ພຸ້ນແຫຼະ ແປ້ນກໍມີແຕ່ຊິສັ່ງເອົາຫັ້ນແຫຼະ ຄືຂອງນ້ອງອາເບີຍເດ້ ພຸ້ນນະ ຄັນແປ້ນປູມັນກໍໜາ ເຫັນບໍ່? ໂດຍ. ອັນນັ້ນມັນ 2 ເຊັນ ອັນນີ້ມັນ 3 ເຊັນບໍ່? ເນາະ. ອັນນີ້ແປ້ນປູບໍ່? ແມ່ນ ອັນນັ້ນມັນບາງໆເນາະ ບ່າວແກ້ວເນາະ. ອັນນັ້ນເປັນຜ້າ ເປັນຜ້າ. ນີ້ໆໆ ລູກເຈົ້າໄລ່ຫຍອກກັນຜູ້ດີ ອັນມັນແຕກ ແປ້ນຝາມັນບາງເດ້. ເຮັດແປ້ນປູມັນກໍ ແມ່ນ ບໍ່ໄດ້. ມາໃຫ້ແມ່ກິນນຳ ມາໃຫ້ແມ່ກິນນຳ. ມາເດີ ບັດນີ້ເດີ. ຕາຍ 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 ບາດນີ້ມາແລ້ວພີ່ນ້ອງເອີຍ. ຈັ່ງໃດກໍຂ້ອຍກໍເນາະ ດຽວຈັ່ງຊິສັ່ງອັນ ນເລື່ອງອັນນັ້ນກໍແລ້ວຈັ່ງສັ່ງ ບໍ່ຍາກບໍ່ຊ້າດອກ ສັ່ງໃຫ້ເພິ່ນເຮັດມາໃຫ້ເນາະ. ໂດຍ. ຄັນວ່າເຮົາຊິພຸ້ນ ປ້າເຕີ ເມື່ອຍບໍ່ເຈົ້າ ບໍ່ແກ້ວ ເມື່ອຍຢູ່ບໍ່? ເມື່ອຍແດດ ເມື່ອຍແດດ ໜ້ອຍແຮງຝົນຊິຕົກ ດຸໆ ແຮງໄມ້ມັນຊິດອກມັນເນາະ. ແມ່ນ ບໍ່ດອກງ່າຍປານໃດດອກ. ບໍ່ດອກ. ພໍດີແລ້ວ ມອດຈັ່ງບໍ່ກິນ. ມອດ ມອດ ມອດມັນກິນແລ້ວເດ້. ແມ່ນ ຄັນມັນຖືກຝົນເດ້ ມອດບໍ່ກິນໄດ໋ ມັນແຊ່ນ້ຳເດ້. ນີ້ເດ້ ເພິ່ນເອົາອັນນີ້ມາສີດມື້ວານ. ໂອ້ ມອດຂຶ້ນໄມ້ແລ້ວ. ແມ່ນ. ຫາ ມັນເປັນໄມ້ໃໝ່ເນາະ. ແມ່ນ ຂອງໃໝ່ດ້ວຍ ມັນເປັນຂອງແປນເກົ່າ ມັນບໍ່ກິນ. ບໍ່ໄດ້ ຂ້ອຍຊື້ສະເປມາສີດ. ໄດ້ຊື້ມາສີດມື້ວານ ກໍຈັ່ງວ່າເອົາຜ້ານະມາຄຸມໄວ້. ຂອງນ້ອງເອົາເບີຍກໍຈະວ່າກິນຄືກັນບໍ່ຈັກເນາະ. ເພິ່ນເອົາມາບໍ່ກິນດອກ ຂ້ອຍກໍມານະ ເນາະ ອັນນີ້ເອົາມາກ່ອນເພິ່ນເດ້. ຊິລະມັນເປັນໄມ້ໃໝ່ເນາະ. ເພິ່ນວ່າຊິໄປຊື້ຜ້າມາຄຸມຄືກັນແລ້ວນີ້. ມັນຫອມ ເອີ. ຄຸມໄວ້. ເອີ ເອົາເບີຍບໍ່? ຄຸມໄວ້ອັນນີ້ໄດ້. ບໍ່ລະບໍ່ເວົ້າ. ແມ່ນ. ວ່າຊິຂຶ້ນໄປຊື້ຄຸມໃຫ້ຢູ່. ບໍ່ແມ່ນ ບັດນີ້ຝົນຕົກເດ້ ມັນປຽກເນາະ. ໂອ້ ມັນກໍຢ້ານມັນເປັນໝອກເປັນຫຍັງນັ້ນນະ. ແມ່ນໆ ຢ້ານມັນດອກເນາະ. ມັນກໍຊິເປັນດຳໆ ຫະ ເປັນຄາບ. ຂອງຂ້ອຍຍັງມອດຂຶ້ນແລ້ວ. ວ່ານີ້ກໍໄລ່ສີ ແນວມັນແລ້ວ. ແມ່ນ. ມັນຫອມຄືຫຍັງນີ້ ໄມ້ໃໝ່ເນາະ. ໄມ້ມັນຕົວໃໝ່ເດ້ ມັນໄມ້ຂອງເກົ່າ. ແມ່ນ. ມັນຂອງເກົ່າມັນກໍບໍ່ເປັນຫຍັງ. ແມ່ນ ແບບມັນໃໝ່ມັນເກົ່າຢູ່ນະ. ໂອ້ ຂ່າວດີເຂົ້າມາເລີຍ ບ່າວແກ້ວນີ້ ລົດກໍຊິໄດ້ ເຮືອນກໍຊິໄດ້. ໂອ້ ຄັກໆໆໆ ມາກໍມາພ້ອມກັນເນາະ. ໃຈດີຊ່ວຍ ຍັງດີ ສາທຸ. ໂດຍ ດີໃຈນຳຂ້ອຍກໍໄດ້. ສາທຸ ໃຫ້ເຂົາຊ່ວຍ. ໂດຍ ໃຫ້ເພິ່ນຢູ່ດີມີແຮງເນາະ ເພິ່ນຊ່ວຍເຮົາມາ. ຄືຊິແລະ ທ່ານກະ ຂ້ອຍ ເພິ່ນບໍ່ໄດ້ບອກດອກ ຫາກຂ້ອຍຊື້ໃຫ້ເອງ ຫາກຂ້ອຍເອົາເງິນລາວແທ້ຊື້. ເງິນແມ່ເພິ່ນຢູ່ນຳຂ້ອຍເດ້. ໂດຍ ເພິ່ນໃຫ້ຂ້ອຍຊື້ອັນນັ້ນນຳ ບົວແຫຼະ ມື້ໜ້າພຸ້ນແຫຼະ ຄັນຂ້ອຍບໍ່ລືມອີກ ຂ້ອຍແຮງອັນກິນໝາກໄຂ່ລືມໄກ່. ບໍ່ ຖ້າກິນຊຸມເຮົາບໍ່ມີ. ບໍ່ມີ ເບິ່ງແຫຼະ ກິນນີ້ ຂີ່ລົດມາກິນນີ້ກໍເບິ່ງ. ຂ້ອຍໄປນັ້ນກໍບໍ່ມີ ໄປຕະຫຼາດຄູ່ມື້ຂ້ອຍກໍເບິ່ງ. ເອີ ແຕ່ວ່າບໍ່ເຫັນ. ມື້ໜ້າພຸ້ນແຫຼະ ຄັນຂ້ອຍບໍ່ລືມເນາະ. ໂດຍ ບໍ່ ເປັນຫຍັງ. ບໍ່ເປັນຫຍັງດອກເອື້ອຍ ຄັນບໍ່ລືມກະ ຄັນລືມກະແລ້ວໄປ. ເອົາ ສາ ຈັ່ງໃດ ດຽວຄລິບນີ້ຈົບກ່ອນພີ່ນ້ອງເອີຍເນາະ. ສຳບາຍດີເດີ. ສະບາຍດີ. ໂດຍ. ດີ ສະບາຍດີລູກ. ສະບາຍດີ ສະບາຍດີ. ນັ່ງດີໆລູກ. ນັ່ງດີໆ. ສະບາຍດີເດີລູກ. ໂດຍ ເອະ ອັນນິວເດ້ ອັນນິວເດ້ລູກ. ອັນນີ້ຄັນໄດ້ກິນແລ້ວຢາກລືມສະບາຍດີອັນນີ້. ສະບາຍດີລູກ ສະບາຍດີກ່ອນ. ນີ້ ສະບາຍດີ. ເຫັນບໍ່ ເອົາແມ່ ເອົາແມ່ເດ້. ແມ່ນ. ດຽວຊິຍ່າງມາທາງພີ້ກ່ອນບາດນີ້. ໂອ້ ໄປເບິ່ງໄມ້ອາເບີຍກ່ອນ ຢ້ານຄືບ່າວແກ້ວລາວວ່າ ອັນຂອງລາວແຫຼະມີມອດແລ້ວລາວວ່າ. ໄປເບິ່ງໄມ້ກະນີ້ເດ້ພີ່ນ້ອງ ແປ້ນປູມັນກໍຕ້ອງໜາສ່ຳນີ້ເນາະ. ນີ້ ອັນນີ້ເພື່ອເພິ່ນກົບເພິ່ນຫຍັງ. ອັນນັ້ນມັນບາງໆນີ້ ອັນນີ້ມັນໄດ້ຮອດສອງແຜ່ນພຸ້ນນີ້. ອັນນັ້ນນະ ສ່ຳນີ້ແຫຼະ 2 ເຊັນ ມັນກໍບໍ່ໜາ. ຂອງອາເບີຍນີ້ກໍ 28 ແຜ່ນນີ້ກໍຊິບໍ່ພໍ. ເຮືອນຫຼັງສ່ຳນີ້ປະມານ 35 ແຜ່ນ. ເຮືອນນ້ອງອາເບີຍນີ້ 5 ຄູນ 8 ເຮືອນບ່າວແກ້ວນີ້ 5 ຄູນ 7 ເນາະ ຕາມທີ່ສະບຸນໄດ້ຖາມທາງອັນບ່າວຫຼ້າຫັ້ນນະ. ໂອ້ ຄຶ້ມຟ້າສະໜາຝົນມາແລ້ວພີ່ນ້ອງເອີຍເນາະ. ໂອ້ ຝົນຕົກຝົນດິນ ເອົາໄປເບິ່ງໄມ້ກໍບໍ່ໄດ້ຊ້ຳພີ່ນ້ອງເອີຍ. ຕ້ອງສັ່ງແນວໃໝ່ແຫຼະ ບັດນີ້ຕ້ອງສັ່ງອັນຕົວໃໝ່ ທາງສະບຸນກໍໄດ້ ຊິສັ່ງເອົາ. ສຳລັບຄລິບນີ້ພີ່ນ້ອງ ສະບຸນຊິເອົາປະມານນີ້ສາກ່ອນເນາະ. ດີໃຈນຳທາງບ່າວແກ້ວເພິ່ນ ມີແຕ່ຂ່າວດີເຂົ້າມາ ບ່າວສັນຍາກໍມີຂ່າວດີມາບອກວ່າຊັ້ນ ໄດ້ໄມ້ເຂົ້າວ່າຊັ້ນເນາະ ໄມ້ 48 ນັ້ນແຫຼະ. ເອົາ ດີໃຈນຳ ທາງນ້ອງອາເບີຍນີ້ກໍດຽວສະບຸນຊິອັນຫາ ສະບຸນກໍຊິເບິ່ງກ່ອນວ່າມັນເທົ່າໃດ ສະບຸນຕ້ອງຖາມທາງຊ່າງກ່ອນວ່າມັນຊິເທົ່າໃດ. ເພາະວ່າສະບຸນກໍຍັງຄຸຍກັບທາງຊ່າງທາງຫຍັງເພິ່ນຢູ່ ໃຫ້ມັນຕົກແຕກກ່ອນຈັ່ງຊິສັ່ງໄມ້ມາ. ຖ້າວ່າສັ່ງມາແລ້ວແຫຼະ ມັນບໍ່ໄດ້ເຮັດແລ້ວ ຈັກຊິມ້ຽນໃສຫັ້ນນະເນາະ. ສຳລັບຄລິບນີ້ຈົບພຽງເທົ່ານີ້ກ່ອນພີ່ນ້ອງ. ຜູ້ ຝົນຟ້າກໍກຳລັງຊິລົງມາເນາະ ຜູ້ ຄຶ້ມໄດ້ພີ່ນ້ອງເອີຍ. ສຳລັບຄລິບນີ້ໄປເດີພີ່ນ້ອງເນາະ. ຂອບຄຸນຂອບຄຸນທຸກຄົນທຸກກຳລັງໃຈ ຂອບຄຸນຂອບຄຸນຫຼາຍໆເດີເນາະ. ສຳລັບຄລິບນີ້ກໍໄດ້ ຂອບຄຸນຂອບຄຸນ FC ທີ່ໃຫ້ກຳລັງໃຈສະບຸນ ຂອບຄຸນຂອບຄຸນຜູ້ໃຫຍ່ທີ່ໄວ້ວາງໃຈ. ໄປແລ້ວພີ່ນ້ອງເອີຍ ພໍ້ກັນຄລິບໜ້າເດີ ສຳບາຍດີ.